ເຂົ້າກໍຍັງກິນຄູ່ມື້. ໄປລົມ ຊິແບບວ່າລົມວ່າອັນໃດອັນໃດ ເປັນຈັ່ງໃດ. ກັນວ່າອ້າຍເອື້ອຍນ້ອງເຮົານີ້ນະ ເພິ່ນນັ້ນນະ ອະທິບາຍສູ່ຟັງ ຈັ່ງໃດເພິ່ນກໍ ເດ້ ເພິ່ນກໍມາຫຼາຍເດ້ ມີແຕ່ຍ່າງຂຶ້ນໄປແຄມຫັ້ນ ແລ້ວກໍໃຫ້ເພິ່ນອະທິບາຍໃຫ້ຟັງ ເພື່ອຄວາມເຂົ້າໃຈລະຫວ່າງພໍ່ແມ່ປະຊາຊົນກັບ ຕົວແທນກັນຈັ່ງໃດ ເຮົາບໍ່ເວົ້າເທື່ອ ເຮົາບໍ່ທັນຮູ້ຈັກຫຍັງນຳເບິດ. ມີແຕ່ວ່າອັນນັ້ນ ເອົາ ແລ້ວເຈົ້າຖ່າຍເຮັດຫຍັງຊັ້ນ? ຜູ້ໃດບໍ່ພໍໃຈນະ. ຂ້ອຍກໍຖ່າຍເຈົ້າຄືກັນ ໃນຖານະທີ່ເຈົ້າ ຂ້ອຍເປັນຄົນຄວາມຮູ້ຕ່ຳ ບໍ່ໄດ້ຮຽນໜັງສື ແຕ່ວ່າກໍໂລກໂຊຊຽວພໍຫຼິ້ນເປັນຢູ່ເນາະ. ເພາະວ່າດິນຕອນນີ້ທີ່ຍັງບໍ່ທັນໃຫ້ບຸກເບີກ ຍ້ອນວ່າຍັງບໍ່ມີການທົດແທນ ແລ້ວກໍຍັງບໍ່ມີການຮັບເງິນທົດແທນ. ບໍ່ຟ້າວເວົ້າກັນ ເຈົ້າບໍ່ ເພິ່ນທົດແທນແລ້ວເຈົ້າບໍ່ຮັບຕິ? ນີ້ຟັງອ້າຍເວົ້ານີ້ເດີ. ແລ້ວບັດນີ້ຖ້າຍັງບໍ່ທັນຮັບນີ້ ພວກເຈົ້າຊິໃຊ້ອຳນາດທິປະໄຕ ອຳນາດຂອງພວກເຈົ້າຕັດສິນຊະບໍ? ເພິ່ນເວົ້ານີ້ແມ່ ຈັກເພິ່ນໃຫ້ຟັງເວົ້າ ຟັງເວົ້າ ຈັກຟັງນີ້ແມ່. ເອົາຟັງ. ຖ່າຍຫຍັງນີ້ເນາະ ມັນກໍມີກົດໝາຍຄຸ້ມຄອງເນາະ. ແມ່ນ. ເຈົ້າຖ່າຍໄປດີມັນກໍບໍ່ມີບັນຫາ. ຖ້າໄປເຮັດສິ່ງມັນຜິດຕໍ່ລະບຽບກົດໝາຍນີ້ນະ ບ້ານເຮົາມີຄືມີແຕ່. ເຂົ້າໃຈ ເພາະວ່າໂລກອິນເຕີເນັດກໍມີກົດໝາຍຄຸ້ມຄອງຄືກັນ. ໂອເຄ ເອົາ ບໍ່ເປັນຫຍັງ. ເພາະວ່ານີ້ ໂດຍທີ່ພວກຂ້ອຍມາເວົ້ານີ້ ເພາະວ່າດິນໂຕນີ້ຍັງບໍ່ທັນຮັບການທົດແທນ ຍ້ອນຫຍັງ? ຍ້ອນການຕົກລົງກັນຍັງບໍ່ທັນຕົກແຕກ ການຕົກລົງຍັງບໍ່ທັນເຫັນດີກັນ ແມ່ນບໍ່ລະ? ຍັງບໍ່ທັນເຫັນດີກັນ ພ້ອມພຽງກັນ ປຶກສາຫາລືກັນ ແລ້ວບັດນີ້ພວກເຈົ້າຊິມາໃຊ້ອຳນາດຂອງພວກເຈົ້າຕັດສິນນີ້ ມັນຖືກບໍ່? ຂ້ອຍຖາມ. ອັນນີ້ເປັນອຳນາດລັດເນາະ ໃນໜ້າທີ່ ໃນຖານະເຈົ້າເປັນເຈົ້າໜ້າທີ່ຂອງລັດ ເຈົ້າໃຊ້ອຳນາດຂອງພວກເຈົ້ານີ້ຖືກບໍ່? ໃຊ້ອຳນາດແນວໃດ? ໃຊ້ອຳນາດ ນີ້ແຫຼະ ກໍຄືຂ້ອຍກໍຍັງບໍ່ທັນໄດ້ຍິນຍອມນີ້ ຂ້ອຍບໍ່ທັນໄດ້ຍິນຍອມ ແຕ່ວ່າພວກເຈົ້າບຸກເບີກມານີ້ ເຈົ້າໃຊ້ອຳນາດນີ້ຖືກບໍ່? ມັນເປັນການບຸກເບີກແບບບຸກລຸກຂອງປະຊາຊົນບໍ່? ຂ້ອຍກໍບໍ່ໄດ້ຢ້ານດອກ ຄຸກບໍ່ໄດ້ມີໄວ້ຂັງໝາຄືກັນ. ຊຸມນຸມກໍເກີດຍ້ອນຈາກພວກເຈົ້າ ແມ່ນບໍ່? ຖ້າພວກເຈົ້າບໍ່ລົງມາ ຖືວ່າພວກຂ້ອຍກໍບໍ່ມີການຕໍ່ຕ້ານຫຍັງ. ພວກເຮົາບໍ່ໄດ້ມາຊຸມນຸມຫຍັງເບິດ ເພາະວ່າຢູ່ໃນນີ້ບໍ່ມີການຊຸມນຸມ ເກີດຍ້ອນພວກເຈົ້າເປັນຜູ້ກໍ່. ການເຊີນຂອງເພິ່ນຊະ ມື້ໜ້ານະ ຈັ່ງໄປຕາມການເຊີນຂອງເພິ່ນ ມີຫຍັງເຮົາໄປສະເໜີ. ແລ້ວເພາະສະນັ້ນແລ້ວ ພວກເຈົ້າກໍຢຸດການບຸກເບີກພຽງແຕ່ເທົ່ານີ້. ເລື່ອງບຸກເບີກເພິ່ນບໍ່ຢຸດດອກ ໃຫ້ເຂົ້າໃຈກັນແຫຼະ ເພິ່ນຊິບຸກໄປໝົດ ເພິ່ນຈົນຮອດ ຈົນຈຳເຂດໂຄງການພຸ້ນແຫຼະເດີ. ເລື່ອງເພິ່ນບຸກເບີກເພິ່ນບໍ່ໄດ້ຢຸດ.